ຮາໂລ ສະບາຍດີ ສຸກິ ສຸກິພົນ ນົງສັກ ມິສເຕີຢູນິເວີສລາວ 2025. ມື້ນີ້ກໍເປັນຄັ້ງແລກເນາະ ທີ່ວ່າເປັນກຳມະການຜູ້ຍິງເນາະ. ກະຕັ້ງແຕ່ເຊົ້າມື້ນີ້ ຕື່ນມາແຕ່ເຊົ້າກໍມາເຫັນສາວ ກະສາວໆງາມເນາະ ງາມຫຼາຍເນາະ. ນັກສາວທ່ອງທ່ຽວກະມີແຕ່ຄົນແບບວ່າດູດີເນາະ ດູດີທຸກຄົນປີນີ້. ແລ້ວກະທັດສະນະຄະຕິ ແລ້ວກະເລື່ອງຄວາມຄິດກະດູດີເລີຍປີນີ້. ບອກເລີຍວ່າໜັກໃຈກຳມະການຢູ່ ເພາະວ່າປະມານ 50 ກວ່າຄົນເນາະ ໄດ້ເລືອກຕັ້ງແຕ່ເຊົ້າຈົນຮອດຕອນນີ້. ສຳລັບຊຸດສະວິມແວ ຫຼືວ່າຊຸດລອຍນ້ຳເນາະ ກະຄອນເຊັບແບບຜູ້ຊາຍຢູ່ໃນຫີນນະ ປີນີ້. ປີກາຍຈະເປັນແບບຢູ່ໃນປ່າດົງດິບ. ຮູ້ສຶກວ່າປີນີ້ກະດຸເດືອດເນາະ ດຸເດືອດ ການແຂ່ງຂັນກັນກະຕັ້ງແຕ່ຮອບເປີດໂຕມາກະເຮັດກິດຈະກຳຕ່າງໆ ສ່ວນຫຼາຍຈະເປັນການຊ້ອມເນາະ ເພາະວ່າປີນີ້ເຮົາມີເວລາບໍ່ຄ່ອຍຫຼາຍ ເພາະວ່າຜູ້ຊະນະຈະໄດ້ກຽມໂຕໄປມິສເຕີອິນເຕີເນຊັນແນລເນາະ ໄວໆນີ້ປະມານເດືອນ 9 ນີ້ເຮົາກໍຈະໄດ້ບິນໄປແລ້ວ. ກະບອກເລີຍວ່າດຸເດືອດ ແລ້ວກະມີແຕ່ຄົນແຊບໆເນາະ ມື້ວານນີ້ເນາະ ທຸກຄົນເຫັນກັນແລ້ວວ່າ. ແລ້ວກະຖ້າທຸກຄົນມັກຄົນໃດເນາະ ກະໃຫ້ໂຫວດເປັນກຳລັງໃຈ ແລ້ວກະຮ່ວມເຊຍໄປນຳກັນ ເພາະວ່າໃກ້ຈະໄຟນອລ ແລ້ວກະສຸດທ້າຍແມ່ນສຸກິກະຊິໄດ້ມອບໜ້າທີ່ໃຫ້ຄົນຕໍ່ໄປ ຊິໄດ້ອຳລາຕຳແໜ່ງແມ່ນວັນທີ 30 ເນາະ. ຝາກທຸກຄົນຕິດຕາມ ແລ້ວກະເຊຍສົ່ງກຳລັງໃຈໃຫ້ພວກເຮົາເນາະ ມິສເຕີຢູນິເວີສລາວ 2026.